ຈ້າ ມື້ນີ້ນ້ອງອຽງກະ ນີ້ກະບໍ່ໄດ້ໄປໃສຄືເກົ່າເນາະ ກະຢູ່ບ້ານເນາະ ກະເລີຍຊິພາມາເບິ່ງບັນຍາກາດ ເປັນໃດ ຝົນບໍ່ຕົກເລີຍພີ່ນ້ອງ ຕົກມາທາງບ້ານນ້ອງອຽງນີ້ ດູຊິ ຕົ້ນໄມ້ມັນກຳລັງປົ່ງອ່ອນເລີຍພີ່ນ້ອງ ເຫັນໄໝ ໜ້າບ້ານນະ ແລ້ວກະອາດຈະເປັນແນມໄປທາງນັ້ນເນາະ ຂຽວເລີຍ ປ່າອ້ອຍເນາະ ປ່າອ້ອຍ ນັ້ນລະ ຂຽວໆ ນັ້ນແມ່ນປ່າອ້ອຍ ອັນນີ້ກະເປັນມຸມຂອງບ້ານນ້ອງອຽງເນາະ ກະຈະເອົາມາໃຫ້ FC ໄດ້ເບິ່ງໄດ້ຊົມກັນ ບັນຍາກາດວ່າເປັນຈັ່ງໃດນະ ນີ້ກະຄື ອັນນັ້ນບ້ານເດີ ອັນນັ້ນໃນບ້ານ ບ້ານນ້ອງອຽງນີ້ແຫຼະເນາະ ຢູ່ຫັ້ນແມ່ນໃນບ້ານ ອັນນັ້ນເຂົາເຈົ້າປູກບັກຖົ່ວເດ້ພີ່ນ້ອງ ແລ້ວກະມາດ້ານນີ້ເນຍ ມາດ້ານນີ້ກະຊິເປັນໜອງເນາະ ໜອງຢູ່ໜ້າບ້ານເລີຍພີ່ນ້ອງ ນີ້ ສອງໜອງເນາະ ມີໜອງໃຫຍ່ ໜອງນ້ອຍ ຫຼາຍໆ ໜອງນະ ເລັກໆ ຕໍ່ໆ ກັນໄປ ກະຊິເອົາມາໃຫ້ເບິ່ງເນາະ ດຽວ ມັນເອົາ ເປັນຕາຄັກພີ່ນ້ອງ ບັນຍາກາດແບບນີ້ມາເດີ ນັ້ນກະ ອັນ ຮ້ານເຟືອງເນາະ ຮ້ານເຟືອງມຸງຫຍ້າ ບໍ່ໄດ້ມຸງຫຍ້າ ສັງກະສີເກົ່າແຫຼະເນາະພີ່ນ້ອງ ອັນນີ້ເຮືອນນ້ອງອຽງຢູ່ແຕ່ກີ້ແຫຼະເນາະ ແລ້ວກະເອົາໄປປຸກ ອັນ ໄປປຸກຄອກງົວໄປຊີ້ນະ ໄປເຮັດຄອກງົວເນາະ ປ່ຽນແຜນກັນ ອູ້ ເບິ່ງໝາກໄມ້ພີ່ນ້ອງ ອັນນີ້ເປັນໂລກໄຕພີ່ນ້ອງເອີຍ ບໍ່ເຫັນເນາະ ມັນຍໍບໍ່ໄດ້ເດ້ ໂທລະສັບນ້ອງອຽງນະ ມັນຂີ້ລ້າຍ ເຫັນໄໝ ເຫັນໄໝທຸກຄົນ ອັນນີ້ມັນຕົ້ນໝາກງິ້ວເນາະພີ່ນ້ອງເນາະ ໃບໄມ້ກະກຳລັງປົ່ງອ່ອນ ຊຸມື້ນີ້ນະ ໃບໄມ້ປົ່ງອ່ອນ ຕົ້ນງິ້ວ ໃບໄມ້ ລົດໄຖອີກຫ້າງຄັນໜຶ່ງຈອດໄວ້ຊາ ກະເອົາບັນຍາກາດມາຝາກມາຕ້ອນເນາະ ຝົນບໍ່ຕົກພີ່ນ້ອງ ທາງນັ້ນອາດຈະເປັນບ້ານເດີພີ່ນ້ອງ ຫຼັງຄາບ້ານເນາະ ນ້ອງອຽງກະຢູ່ທົ່ງນາ ນາ ແລ້ວກະແຕ່ກ່ອນກະມາຢູ່ແບບນາເນາະ ເພາະນັ້ນແລ້ວກະນ້ອງອຽງກະເຫັນມັນສະດວກສະບາຍ ມັນອຸດົມສົມບູນຫັ້ນນະ ກະເລີຍຍ້າຍມາຢູ່ບ້ານນີ້ເນາະ ເຮົາກະເຮັດໃບຍົກຍ້າຍມາຢູ່ທີ່ບ້ານຕົ້ນເຜິ້ງເນາະ ເມື່ອກ່ອນນ້ອງອຽງຈະຢູ່ພຸ້ນລະ ພັກໄປບ້ານເນາະ ອີກບ້ານຫຼັງໜຶ່ງ ເປັນໝູ່ບ້ານໜຶ່ງຢູ່ທາງນັ້ນ ແລ້ວກະນ້ອງອຽງກະເລີຍມາບ້ານນີ້ ກະເລີຍມາໃກ້ນີ້ເນາະ ມາໃກ້ບ້ານນີ້ ກະເລີຍແບບເຮັດໃບຍົກຍ້າຍມາ ເຊິ່ງມາຊື້ນາຢູ່ທີ່ແບບຢູ່ນີ້ເລີຍເນາະ ອັນນີ້ຄືແບບນາຂອງພວກເຮົາຫັ້ນເດ ເອົາມາຝາກມາຕ້ອນ ຂອບຄຸນຫຼາຍໆເດີທີ່ມາແວ່ທັກ